ປ້າລຸງເນາະ. ໂອ້ ມື້ນີ້ກະບໍ່ທັນເຮັດງານເນາະລຸງ ກໍເລີຍວ່າພໍ່ໃຫຍ່ເພິ່ນໃຫ້ມາແກ່ ພໍ່ໃຫຍ່ຊ້າງຫັ້ນລະລຸງ ຜູ້ເພິ່ນຮຸ່ນກັບລາວແກ່ ຊິວຈ້າງມາໝົດນັ້ນລະລຸງເອີຍ. ເພິ່ນໃຫ້ມາຂົນ ມາມັດເຂົ້າ ແລ້ວກໍເກັບເຂົ້າຊ່ອຍແບບເຂົາເຈົ້າ ເຂົາເຈົ້າຕາກເຂົ້າລຸງເອີຍ. ເຈົ້າຕາກເຂົ້າ ແລ້ວກໍເລີຍມາຊ່ອຍ ນີ້ລຸງ ຫາກະມັດແລ້ວ. ໂອ້ ຄັນຄາຍເປັນຄັນຄາຍເລີຍ. ຫາກະມັດແລ້ວ ຕ້ອງເອົາລົດບໍ່ຈັກ. ມາເຮັດເທື່ອໜຶ່ງແລ້ວລຸງເອີຍ 4 ໂມງ ຈະເຂົ້າ 5 ໂມງແລ້ວ ແດດ ແດດ ແດດ. ອັນນີ້ຈະເປັນໝ່ອງຕາກເຂົ້າເຂົາເຈົ້າລຸງ ມີໝ່ອງອອກກຳລັງກາຍຜູ້ເຖົ້າພ້ອມ ເດີ່ນຕາກເຂົ້າ ສົງໄສເປັນລານຕາກເຂົ້າຫັ້ນລະລຸງ. ຜູ້ໃດກໍມາຕາກ ຫຼາຍຄົນຢູ່ ຜູ້ໃດກໍມາຕາກ. ຕອນນີ້ກໍ 4 ໂມງແລ້ວ ກໍຄືຕອນນີ້ນັ້ນ ນ້ອງຄູນກຳລັງເດີນທາງມາລຸງເອີຍ ມາຫານ້ອງມົດນີ້ແຫຼະ. ຊິເປັນແນວໃດ ຈັກຮອດໃສແລ້ວຕອນນີ້ກະ ເປັນລົດແຕ່ວັນທີ 1 ພຸ້ນແຫຼະເນາະ ນ້ອງຄູນກະ ແຕ່ວ່ານ້ອງມົດກໍບໍ່ໄດ້ເວົ້າສູ່ປ້າລຸງຟັງ. ມື້ນີ້ກໍໜັກຫົວເບິດມື້ ນອນບໍ່ອີ່ມ ກໍເລີຍໜັກຫົວປ້າລຸງເອີຍ. ນີ້ແມ່ນຫຍັງລະມາ ນອນບໍ່ອີ່ມແລ້ວມັນຢາກໜັກຫົວ. ໄປ ໄປຍໍເຂົ້າກ່ອນ. ຫຼັງຈາກມາຕັ້ງແຕ່ນີ້ ໄປຂົນເຂົ້າປ້າລຸງເອີຍ ໄປຕັກເຂົ້າໃຫ້ນີ້ແຫຼະ ໃຫ້ລາວນີ້ແຫຼະ. ເຮົາກໍມາຮອດກະ ໄປຕັກເຂົ້າກໍມີຄົນຈ້າງປ້າລຸງເອີຍ ເພິ່ນຈ້າງໃຫ້ຂົນເຂົ້າຊ່ອຍ ຂົນຂຶ້ນກັບອັນ ຂົນໄປຫຍັງເກາະ ຂົນໄປໄວ້ຢູ່ເລົ້າເພິ່ນຫັ້ນນະປ້າລຸງ. ເພິ່ນໃຫ້ 100 ແຫຼະ. ຕອນນີ້ກໍຕອນແລງໆ ປ້າລຸງ ເຮົາກໍເລີຍວ່າມາຖາງຫຍ້າເນາະ ໃຫ້ລາວຫາຈົກມາໃຫ້. ອັນນີ້ເປັນໝາກມ່ວງປ້າລຸງ. ໂອ້ ໂຕ ຂອງແຊບນີ້ແຫຼະ ໝາກມ່ວງ ໝາກມ່ວງ. ຫາກະນອນຄືນທີສອງຄືນນີ້ແຫຼະປ້າລຸງເອີຍ. ຫ້ອງແລ້ວຫາກະຕີເພດານແລ້ວ. ມື້ອື່ນເຊົ້າ ຄັນວ່າຍັງບໍ່ເຮັດງານອີກປ້າລຸງເອີຍ ຊິຖາງອີກ ໃຫ້ມັນແປ້ນປ້າລຸງ. ໂອ້ ມາຮອດເລີຍ ໂຄນປ້າລຸງເອີຍ ຫາກະມາຮອດ. ພັດລົມກໍຍັງບໍ່ທັນໄປຊື້ເດີເນາະ ພັດລົມກໍ ເພາະວ່າຍັງບໍ່ມີລົດໄປເນາະ. ປີເພິ່ນຍັງຍາກຢູ່ ດຽວຖ້າມີລົດກ່ອນ ອາດຈະອອກໄປຊື້ເອົາ. ມື້ນີ້ກໍນອນໃຫ້ຍຸງກິນກ່ອນປ້າລຸງເອີຍ. ຍັງບໍ່ຮູ້ວ່າຊິໄດ້ເຮັດຫຍັງກິນເຂົ້າແລງ ດູເນາະ. ໂອ້ ມື້ກີ້ນີ້ໄປຢຽບອັນນີ້ປ້າລຸງເອີຍ ນີ້ ຍ່າງມາຈົກແລ້ວໄປຢຽບຊະອັນນີ້ ມັນຟາດກັບຫົວຄິ້ວ ຄິ້ວແຕກ ບໍ່ແຕກກໍຄິ້ວໄຂ່ ປາດ ຈົນຈັງເລີຍປ້າລຸງເອີຍ ຈົນມັບລົງໄປກັບໝ່ອງ. ຈັກໂມງ ເຈົ້າຈະມາວັນທີໃດ? ວັນທີ 1 ບໍ່? ຂຶ້ນລົດຈັກໂມງຊະ? ຮະ? ຂຶ້ນລົດຈັກໂມງ? ຂ້ອຍຂຶ້ນລົດ 2 ໂມງ 3 ໂມງເພື່ອຮອດສະຫວັນ. ເອີ ຂຶ້ນທີ່ຄ່ຳ. ມາລົດອັນໂດຍສານ ໄດ້ນອນກໍບໍ່ໄດ້ ອັນຍັງວ່າລົດໂດຍສານ ຂ້ອຍມາລົດຕູ້ນັ້ນບໍ່ເວົ້າ ລົດຕູ້ນີ້ແບບ ໂອ້ຍ ກະດໍກະເດຍ. ມາກະຂຶ້ນລົດທົວກະ ລົດທົວກະຈັກຊິລອດບໍ່ລອດ ດັບເປັນ 10 ເທື່ອເພື່ອຮອດ. ລົດທົວຕາຍ. ເອີ ລົດທົວຕາຍ. ນັ້ນແຫຼະລຸງ ນ້ອງມົດກວດມື້ເຊົ້ານີ້ ເຮົາກໍຈູດ ຈູດມື້ເຊົ້ານີ້ຈູດບໍ່ໄດ້ ເພາະວ່ານ້ຳໝອກຕົກແຮງ ປຽກ. ໄປ ໃຫ້ກິນເຂົ້ານະ ເຂົ້າອັນໜຶ້ງ ນ້ອງມົດໜຶ້ງມື້ເຊົ້ານີ້ ສາມຄົນໜຶ້ງເຂົ້າ ກິນຢູ່ 20 ຄົນ. ບໍ່ໄດ້ກິນເຂົ້າເບິດມື້ມື້ນີ້ ກິນໜ້ອຍດຽວ. ເອົ້າ ບໍ່ໄດ້ກິນເຂົ້າ ວ່າຍັງກິນໜ້ອຍດຽວ. ຢາກອອກຕະຫຼາດຢູ່ ບໍ່ລຸງເອີຍ ຍັງບໍ່ມີລົດວ່າ ຖ້າມີລົດວ່າຊິອອກ. ຮະ ຈະເອົາບໍ່? ຂ້ອຍມີໄດ໋ປາແດກ ພີ່ເພິ່ນແບ່ງໃຫ້ ປາແດກແຊບໆ. ກິນແລ້ວມື້ເຊົ້ານະໝາກໜຶ່ງ ໜ່ວຍມັນແຕກວ່າຊັ້ນ. ໝາກມ່ວງແຊບໆ ລຸງ ໝາກມ່ວງກອບ. ຈັກມື້ມັນຊິກ້ອຍແຈ່ວ ດຽວມື້ອື່ນຊິທາງຄັກໆ ລຸງ. ຈັກເດ້ ຍັງບໍ່ເຫັນມາເຮັດ ເຫັນວ່າໄດ້ຍິນວ່າຊິມາໃສ່ດອກໄຟໃຫ້ ບໍ່ລຸງເອີຍ. ຫາກະຕີເພດານແລ້ວ. ແປງໃຫ້ເປັນຕາຢູ່ ລຸງເອີຍ ມັນມືດ ມີໄຟ. ນີ້ ບໍ່ລຸງ ຫາກະຕີເພດານແລ້ວ ແລ້ວເວັນນີ້ແຫຼະ ລຸງເອີຍ. ແຕ່ວ່າຍຸງນີ້ຄືຊິເຂົ້າຢູ່ດອກມື້ແລງ. ໂອ້ ຕຽມໂຕໂລດມື້ແລງ ຍຸງ. ມື້ເຊົ້ານີ້ລາວແບ່ງອັນນີ້ໃຫ້ ກໍບໍ່ໄດ້ກິນດອກ. ເບິ່ງເຂົ້າລາວໝົດໜຶ້ງ ເປັນແນວໃດກໍເປັນແນວນີ້ວະ ພຸ້ນ ປາດໂທ້ ເປັນຕາກິນຢູ່ວະ ຄືຊິກິນບໍ່ໄດ້ແຫຼະ. ເສຍດາຍເຂົ້າອີ່ຫຼີ ລຸງເອີຍ. ນ້ອງມົດມາເຫິງໂພດ ມາເບິດຄືນ ຄືນ. ແມ່ສົງໄສຊິໄດ້ກິນທອດໄຂ່ນີ້ແຫຼະ ລຸງເອີຍ. ມື້ເຊົ້ານີ້ທອດໜ່ວຍດຽວ ໄໝ້ ບໍ່ເວົ້າ ບໍ່ໄດ້ກິນຊ້ຳມື້ເຊົ້ານີ້. ຢາກກິນຕຳບັກຫຸ່ງດຽວນີ້ ລຸງ ແຕ່ບັກຫຸ່ງມັນຫ່ຽວແລ້ວ. ປ້າແຕ່ງໃຫ້ບັກເລັ່ນຫຍັງແດ່ນີ້ ມີປາແດກພ້ອມ. ຮູ້ສຶກວ່າກໍເປັນຕາຢູ່ແດ່ ບໍ່ລຸງເອີຍ ເຮືອນຫຼັງໜຶ່ງເລີຍນີ້. ຫາກໍເລີ່ມແປນແນວລົງໄປທາງໜ້າ ທັງໝົດກ່ອນມື້ເຊົ້ານີ້ ຫາກໍຈູດຄ່ຳໆ. ໄປຕັກເຂົ້າໃສ່ລາວ ໂອ້ ບໍ່ລຸງເອີຍ ເຂົາເຈົ້າອັນ ລານປັ່ນ ລານຕາກເຂົ້າເຂົາເຈົ້າ. ເຫຼືອທາງນີ້ລະ ບໍ່ລຸງເອີຍ ຍັງບໍ່ຢາກແປນປານໃດ ມື້ອື່ນພຸ້ນແຫຼະ ຄັນຍັງບໍ່ໄດ້ເຮັດວຽກ. ສົງໄສຊິໄດ້ເຮັດໂຕນີ້ກ່ອນ ບໍ່ລຸງເອີຍ ຖ້າມັນແປນໃຫ້ລາວ. ເພິ່ນບອກໃຫ້ຂະຫຍັນຂະຫຍັນແດ່ເດີ ວ່າຊັ້ນ. ໂອ້ ເຈັບຫົວຄິ້ວ. ຢາກໄປຮ້ານນະ ໂອ້ ມັນໄກໂພດ ບໍ່ລຸງເອີຍ. ໄດ້ກິນເຂົ້າຍາມແລງນີ້ ຕິດອຸກໂລດ. ເອີ ບໍ່ລຸງເອີຍ ມັນກໍລົມມື້ນີ້ ມັນຊິເບິ່ງຫ້ອງລົງ ໄດ້ພັດລົມແລ້ວ ຍຸງຄືຊິບໍ່ກາງມຸ້ງດອກ ບໍ່ລຸງເອີຍ ຍຸງຄືຊິບໍ່ກິນ. ເຢັນ ນອນກໍບໍ່ໄດ້ກາງເວັນ ຍຸງຫຼາຍ ໂອ້ຍ ກະດອກກະເດຍ. ໄປເສຍຫຍ້າເວັນນີ້ ນ້ຳຈົກຟາດເຂົ້ານີ້ ບໍ່ລຸງ ໂອ້ ເບິດເລີຍ ໄຄແຕ່ຄິ້ວບໍ່ແຕກ. ໂອ້ຍ